ສະບາຍດີເນາະ, ມື້ນີ້ຊິມາຕຶກເບັດຕອນເຊົ້າເດີ ວ່າມັນເປັນຈັ່ງໃດ ພໍຊິມີປາກິນເບັດບໍ່. ມາລອງວັດເບິ່ງວ່າເປັນຈັ່ງໃດເນາະ. ໂອ້ ໄດ້ໂຕໜຶ່ງ ໂຕນ້ອຍ. ໂຕທີສອງມາແລ້ວ. ປານ້ອຍ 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 ໂຕທີສອງມາແລ້ວ. ນີ້ເປັນເບັດເນາະ, ວາງທັງໝົດສາມດວນ ທີ່ວ່າຕຶກປາໃຫຍ່ ແລ້ວກໍດວນໜຶ່ງແມ່ນ ຫຼືວ່າຄັນໜຶ່ງແມ່ນປານ້ອຍ. ມາວັດນຳກັນເບິ່ງວ່າ ວາງເບັດລົງໝົດທີ່ລຽບຮ້ອຍແລ້ວ, ຈັກໜ້ອຍເບິ່ງວ່າມັນຊິມີປາມາຕອດບໍ່. ໂອ້ຍ ຄືມິດແທ້ວະ, ລົງໄປເບິ່ງດູ ບໍ່ແມ່ນເຫຍື່ອໝົດແລ້ວບໍ? ໂອ້ ປານ້ອຍກິນແຮງຈົນເຫຍື່ອໝົດ. ມາວັດນຳກັນເບິ່ງ ມີປາບໍ່? ໂອ້ ໄດ້ໂຕໜຶ່ງ ປາສະກັງນ້ອຍໂຕໜຶ່ງ. ໄດ້ໂຕແຕ່ຂີ້ເຫຍື່ອ. ເອົາ ມັນດຶງແຮງໆແລ້ວ. ມາ ມາ. ໂອ້ ໂຕໃຫຍ່ເຕີບ. ໂອເຄ ລຽບຮ້ອຍ ປາປາກ. ມາ ມາ ມາ. ລຽບຮ້ອຍ ອີກໂຕໜຶ່ງ. ໂອ້ ປາກິນດີໆ ປາກິນດີໆເດ້ ມີແຕ່ປານ້ອຍ ປາໃຫຍ່ບໍ່ສູ້ກິນ. ໄດ້ໜຶ່ງແຕ້ມ ໄດ້ໜຶ່ງແຕ້ມ ໜຶ່ງໂຕ. ເບິ່ງ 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 ມັນກິນປາບໍ່? ໄດ້ໜຶ່ງໂຕ. ດີຫຼາຍ ດີຫຼາຍ. ໜຶ່ງໂຕນ້ອຍ. ໂອເຄ ໄດ້ໜຶ່ງໂຕອີກແລ້ວ ສະກັງ ນີ້ ມາໂຕຫຼວງ ໄດ້ໂຕໃຫຍ່ໆໂຕໜຶ່ງ ຂອງໄຊນາ ໄຊນາລຸ້ນຈີຍົງ. ໂອ້ ໄດ້ປານ້ອຍ. ໂອ້ ປາກິນດີໆ ຈົນດຶງບໍ່ທັນ ແຕ່ວ່າເປັນແຕ່ປານ້ອຍ. ໜ້າເສຍດາຍເດ້ ເຮັດຈັ່ງໃດກໍບໍ່ຄັກ ຖ້າບໍ່ມີມືກ້ອງ. ເສຍດາຍອີ່ຫຼີ ປາກິນບັກດີໆ. ຄັນນີ້ຄືວ່າກັບແລ້ວ. ບໍ່ກັດ ບໍ່ກັດ ກັດນີ້ກັດສອງສາມຄັນນຳກັນເລີຍ ເອົາບໍ່ທັນ. ໂອ້ ຄືໄດ້ຕົວນ້ອຍແທ້ເດ້ ໄດ້ແຕ່ຕົວປານ້ອຍເດ້ ເອົາອີກແລ້ວ. ຈັບສອງຄັນພ້ອມກັນ. ໂອ້ ປານ້ອຍ ຕອດຫຼາຍ ຕອດໝົດທຸກຄັນແລ້ວ ປານ້ອຍຫັ້ນນະ ແຕ່ຄືຊິບໍ່ຕິດເດ້ ຄັນນີ້ກໍຕອດ ຄັນນັ້ນກໍຕອດ. ເອົາ ເອົາ ຄືຊິໃຫຍ່ແລ້ວ ບໍ່ແມ່ນຄົງແລ້ວບໍ? ບໍ່ຕ້ອງຄອງນີ້ຄືຊິໄດ້ໂຕໃຫຍ່ແລ້ວ. ເສຍດາຍ ມັນຄອງແລ້ວບໍ່ຕິດປາ. ເອົາ ເອົາ ປານ້ອຍໂຕໜຶ່ງ ຈຸດບໍ່ໃຫຍ່. ມາ ລໍຖ້າວັດຈັກໜ່ອຍເບິ່ງວ່າມັນຊິມີປາບໍ່. ເດ້ ລືມຕອດອີກແລ້ວ ຕອດອີກແລ້ວ ແຕ່ວ່າກິນແຕ່ປານ້ອຍ. ຕົວນັ້ນຫຼຸດແລ້ວ. ເອົາ ຕົວໃຫຍ່. ຄັກ ຄັກ ຕົວນີ້ນະ. ຕົວນ້ອຍ. ກິນປານ້ອຍດີໆເລີຍ. ເພິ່ນມາແຕ່ເຊົ້າ ປະມານໂລກວ່າໆນີ້ແຫຼະ. ກໍໄດ້ພໍອາຫານເຊົ້າ ໄດ້ປະມານໂລໜຶ່ງ. ເຮົາຂໍຂອບໃຈເດີທີ່ຕິດຕາມຮັບຊົມຮັບຟັງເນາະ.